າຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃນຫຼາຍປີຜ່ານມາ, ແມ່ຍິງລາວບັນດາເຜົ່າໃນຂອບເຂດທົ່ວປະເທດ ໄດ້ເປີດບັ້ນແຂ່ງຂັນກັນຢ່າງກວ້າງຂວາງ ແລະ ເປັນຂະບວນຟົດຟື້ນ ເພື່ອສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 5. ກອງປະຊຸມໃຫຍ່ຄັ້ງນີ້ແມ່ນເຫດການການເມືອງທີ່ສຳຄັນ, ທັງເປັນບັ້ນດຳເນີນຊີວິດການເມືອງຄັ້ງໃຫຍ່ອີກເທື່ອໜຶ່ງຂອງອົງການຈັດຕັ້ງສະຫະພັນແມ່ຍິງລາວ, ກໍຄືແມ່ຍິງລາວບັນດາເຜົ່າໃນທົ່ວປະເທດ, ແນໃສ່ເຮັດໃຫ້ການຈັດຕັ້ງສະຫະພັນແມ່ຍິງລາວມີຄວາມເຕີບໃຫຍ່ໜັກແໜ້ນ ແລະ ເຂັ້ມແຂງ. ຕະຫຼອດ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4, ຜົນງານຂອງສະຫະພັນແມ່ຍິງລາວແມ່ນໃຫຍ່ຫຼວງໃນຫຼາຍດ້ານ, ເປັນຕົ້ນ ການປະຕິບັດບົດບາດຍິງຊາຍ, ການພັດທະນາ, ການປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ, ການອະນຸລັກຮັກສາຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ. ອັນທີ່ພົ້ນເດັ່ນກວ່າໝູ່ແມ່ນການແຂ່ງຂັນ 3 ດີ ໄດ້ກາຍເປັນຂະບວນທີ່ຟົດຟື້ນ, ຂະຫຍາຍຕົວຢ່າງກວ້າງຂວາງໃນຫຼາຍທ້ອງຖິ່ນ ແລະ ຂະແໜງການ, ຊຶ່ງເອື້ອຍນ້ອງແມ່ຍິງຫຼາຍແສນຄົນ ແລະ ຫຼາຍແສນຄອບຄົວ ໄດ້ກາຍເປັນແບບຢ່າງທີ່ດີເດັ່ນ. ເພື່ອສະແດງຄວາມຮູ້ບຸນຄຸນຕໍ່ຜູ້ທີ່ໄດ້ເສຍສະຫຼະຊີວິດ ແລະ ເລືອດເນື້ອເພື່ອປະເທດຊາດ. ໃນຕອນເຊົ້າວັນທີ 28 ພຶດສະພາ ປີ 2006, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 4 ໄດ້ວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ. ຈາກນັ້ນຄະນະດັ່ງກ່າວໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າອະນຸສອນສະຖານທ່ານປະທານໄກສອນ ພົມວິຫານ ທີ່ເຄົາລົບຮັກ. ຊຶ່ງຕະຫຼອດໄລຍະເວລາທີ່ທ່ານຍັງມີຊີວິດຢູ່, ທ່ານປະທານແມ່ນມີຄວາມເປັນຫ່ວງເປັນໃຍ, ເອົາໃຈໃສ່ຢ່າງຈົດຈ່ອໃນການຊີ້ນຳຂະບວນການຂອງແມ່ຍິງລາວ ນັບແຕ່ມື້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ. ກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 29 ພຶດສະພາ ປີ 2006 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານນາງ ອ່ອນຈັນ ທຳມະວົງ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ. ໃຫ້ກຽດເຂົ້າຮ່ວມກອງປະຊຸມໃຫຍ່ເທື່ອນີ້ ມີທ່ານ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ທ່ານ ສີສະຫວາດ ແກ້ວບຸນພັນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ທ່ານ ບົວສອນ ບຸບຜາວັນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການລັດຖະບານ, ພ້ອມດ້ວຍບັນດາທ່ານໃນຄະນະປະທານ, ລັດຖະມົນຕີວ່າການ, ຊ່ວຍວ່າການ, ເລຂາພັກ, ຮອງເລຂາພັກແຂວງ, ຮອງເລຂາຄະນະພັກນະຄອນຫຼວງວຽງຈັນ, ແຂກຖືກເຊີນ, ພະນັກງານປະຕິວັດອາວຸໂສ, ພະນັກງານບຳນານ, ພ້ອມດ້ວຍຜູ້ແທນສົມບູນທັງໝົດ 309 ທ່ານ. ໃນນີ້ມີເຜົ່າລາວສູງ 13 ທ່ານ, ລາວເທິງ 33 ທ່ານ, ອາຍຸຕ່ຳສຸດ 33 ປີ, ອາຍຸສູງສຸດ 65 ປີ ແລະ ອາຍຸສະເລ່ຍ 47 ປີ. ໃນໂອກາດນີ້, ທ່ານນາງ ອ່ອນຈັນ ທຳມະວົງ ໄດ້ຂຶ້ນກ່າວສຸນທອນພົດໄຂກອງປະຊຸມໃຫຍ່ຢ່າງເປັນທາງການ. ມື້ນີ້ ກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 5 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມຕັ້ງໜ້າຜັນຂະຫຍາຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 8 ຂອງພັກ, ຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 6. ໃນກອງປະຊຸມທີ່ມີຄວາມໝາຍສຳຄັນນີ້, ຕາງໜ້າ ໃຫ້ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຕາງໜ້າໃຫ້ຄະນະນຳສະຫະພັນແມ່ຍິງ, ຖັນແຖວສະມາຊິກສະຫະພັນແມ່ຍິງ ແລະ ແມ່ຍິງບັນດາເຜົ່າ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນອັນສູງສົ່ງຕໍ່ພັກປະຊາຊົນປະຕິວັດລາວ ທີ່ໄດ້ມີແນວທາງນະໂຍບາຍອັນຖືກຕ້ອງຕໍ່ການຂົນຂວາຍສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງ, ຕໍ່ການພັດທະນາສົ່ງເສີມຄວາມກ້າວໜ້າຂອງແມ່ຍິງລາວ, ພ້ອມທັງໃຫ້ຄວາມເອົາໃຈໃສ່ສ້າງເງື່ອນໄຂຮອບດ້ານໃຫ້ແກ່ຂະບວນການແມ່ຍິງຕະຫຼອດມາ. ຈາກນັ້ນ, ທ່ານນາງ ອ່ອນຈັນ ທຳມະວົງ ຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 4 ຕໍ່ກອງປະຊຸມໃຫຍ່, ເຊິ່ງໃນນັ້ນທ່ານໄດ້ຍົກໃຫ້ເຫັນໃນບາງຕອນດັ່ງນີ້: ຄະນະສະຫະພັນແມ່ຍິງແຕ່ລະຂັ້ນ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນວຽກງານສຳຄັນອັນຕົ້ນຕໍ, ໄດ້ດຳເນີນດ້ວຍຫຼາຍຮູບການ, ຫຼາຍວິທີການ, ໂຄສະນາເຜີຍແຜ່ພາລະບົດບາດໜ້າທີ່, ຂອບເຂດສິດ ແລະ ແບບແຜນວິທີເຮັດວຽກຂອງສະຫະພັນແມ່ຍິງແຕ່ລະຂັ້ນໃຫ້ສະມາຊິກ ແລະ ແມ່ຍິງບັນດາເຜົ່າ, ບັນດາຊັ້ນຄົນຢ່າງກວ້າງຂວາງ, ໂດຍສະເພາະແມ່ນຂັ້ນເມືອງ, ບ້ານ ແລະ ຫົວໜ່ວຍຮາກຖານ. ຕັ້ງໜ້າຂະຫຍາຍສະມາຊິກສະຫະພັນແມ່ຍິງໄດ້ 198,498 ສະຫາຍ. ມາເຖິງປັດຈຸບັນມີສະມາຊິກສະຫະພັນແມ່ຍິງທັງໝົດ 1,011,595 ສະຫາຍ. ຂະຫຍາຍການຈັດຕັ້ງຂອງຕົນໄປສູ່ບ້ານທີ່ບໍ່ມີການຈັດຕັ້ງສະຫະພັນແມ່ຍິງໄດ້ 399 ບ້ານ. ສາມາດຂະຫຍາຍຕາໜ່າງສະຫະພັນແມ່ຍິງໄດ້ 100 ສ່ວນຮ້ອຍ. ແນວທາງນະໂຍບາຍອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກ ໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ, ໂດຍສະເພາະການເຊື່ອມບົດບາດຍິງຊາຍເຂົ້າໃນທຸກຂົງເຂດວຽກງານ, ໄດ້ເປັນຂີດໝາຍໃໝ່ໃນການຍົກສູງຖານະບົດບາດຂອງແມ່ຍິງໃນເວທີການເມືອງ. ແມ່ຍິງຖືກເລືອກຕັ້ງເປັນກຳມະການສູນກາງພັກຈຳນວນສີ່ສະຫາຍ, ເປັນກົມການເມືອງໜຶ່ງສະຫາຍ, ຄະນະປະຈຳ ແລະ ກຳມະການພັກແຂວງ, ນະຄອນຫຼວງ, ເຂດພິເສດ, ກະຊວງ, ອົງການຂັ້ນສູນກາງຈຳນວນ 43 ສະຫາຍ, ຄະນະປະຈຳ ແລະ ກຳມະການພັກເມືອງຈຳນວນ 155 ສະຫາຍ, ເປັນເລຂາ ແລະ ຄະນະໜ່ວຍພັກຈຳນວນ 898 ສະຫາຍ. ແມ່ຍິງຖືກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 6 ມີຈຳນວນ 29 ສະຫາຍ, ເທົ່າກັບ 25 ສ່ວນຮ້ອຍຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ. ແມ່ຍິງໄດ້ຮັບການເລື່ອນຊັ້ນ, ເລື່ອນຕຳແໜ່ງເປັນເຈົ້າເມືອງຈຳນວນສີ່ສະຫາຍ, ຮອງເຈົ້າເມືອງສອງສະຫາຍ, ນາຍບ້ານ 145 ສະຫາຍ. ໃນກຳລັງປະກອບອາວຸດ, ແມ່ຍິງໄດ້ເລື່ອນຊັ້ນເປັນພັນເອກພັນໂທຈຳນວນໜຶ່ງ. ພິເສດເພື່ອໃຫ້ການຈັດຕັ້ງຂອງຕົນເຄື່ອນໄຫວດ້ວຍຫຼາຍຮູບຫຼາຍສີ ຕາມມະຕິ 5 ຂອງກົມການເມືອງສູນກາງພັກ. ສະຫະພັນແມ່ຍິງລາວໄດ້ຊຸກຍູ້ໃຫ້ມີການສ້າງຕັ້ງສະມາຄົມຕ່າງໆ ເຊັ່ນ ໄດ້ປັບປຸງສະມາຄົມພະນັກງານແມ່ຍິງອາວຸໂສ, ສະມາຄົມນັກທຸລະກິດແມ່ຍິງລາວ, ສະມາຄົມຊາວຄ້າຂາຍ, ຊາວຊ່າງຫັດຖະກຳ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ຈູມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ໃຫ້ຄຳໂອວາດຕັກເຕືອນອັນປະເສີດ ແລະ ລ້ຳຄ່າແກ່ກອງປະຊຸມໃຫຍ່, ເຊິ່ງທ່ານໄດ້ກ່າວວ່າ: ບັນດາທ່ານຜູ້ແທນ ແລະ ແຂກທີ່ຮັກແພງທັງຫຼາຍ, ພວກເຮົາມີຄວາມເອກອ້າງທະນົງໃຈເປັນຢ່າງຍິ່ງ ທີ່ເຫັນວ່າຕະຫຼອດໄລຍະເຄື່ອນໄຫວຂອງຕົນ ສະເພາະ 30 ປີກວ່າ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ແລະ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງພັກ ກໍຄືມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 4 ມານີ້, ອົງການຈັດຕັ້ງສະຫະພັນແມ່ຍິງຍາມໃດກໍໄດ້ຕິດພັນກັບພາລະກິດຂອງພັກ ແລະ ຂອງຊາດ, ໄດ້ຕັ້ງໜ້າເຄື່ອນໄຫວເຕົ້າໂຮມພີ່ປ້ານ້າອາ ເອື້ອຍນ້ອງລູກຫຼານເຮົາ ເດີນຕາມແນວທາງຂອງພັກ, ພະຍາຍາມຫັນແນວທາງນະໂຍບາຍຂອງພັກເປັນໜ້າທີ່ຍຸດທະສາດພັດທະນາແມ່ຍິງໃນແຕ່ລະໄລຍະຢ່າງປະດິດສ້າງ ແລະ ເກີດໝາກເກີດຜົນຕົວຈິງນັບມື້ນັບໃຫຍ່ຫຼວງ. ອົງການແມ່ຍິງພວກເຮົາໄດ້ມີຄວາມພະຍາຍາມເອົາການພັດທະນາແມ່ຍິງຕິດພັນກັບການພັດທະນາລວມຂອງປະເທດຊາດ. ພະນັກງານ, ສະມາຊິກສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ ໄດ້ຮັບການສຶກສາ ຍົກລະດັບຂຶ້ນໃນທຸກດ້ານນັບມື້ນັບຫຼາຍ. ເອື້ອຍນ້ອງແມ່ຍິງລາວຜູ້ທີ່ມີຄວາມສາມາດ, ມີຄຸນທາດການເມືອງ, ແລະ ຄຸນສົມບັດສິນທຳປະຕິວັດ ຄຽງຄູ່ກັບໜ້າທີ່ວຽກງານທີ່ພັກລັດມອບໝາຍໃຫ້ຢູ່ສູນກາງ ແລະ ທ້ອງຖິ່ນ ໄດ້ເພີ່ມທະວີຂຶ້ນຢ່າງຕໍ່ເນື່ອງ. ທັງການປະຕິບັດສິດສະເໝີພາບລະຫວ່າງຊາຍຍິງໃນຄອບຄົວ ແລະ ສັງຄົມ ມີຄວາມກ້າວໜ້າຂຶ້ນຢ່າງຈະແຈ້ງ. ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງຄະນະສະຫະພັນແມ່ຍິງ, ສະມາຊິກສະຫະພັນແມ່ຍິງແຕ່ລະຂັ້ນ ແລະ ແມ່ຍິງລາວບັນດາເຜົ່າໃນທົ່ວປະເທດ, ທ່ານນາງ ບົວວອນ ອ່ອນຈັນຫອມ ຮອງປະທານສູນກາງສະຫະພັນແມ່ຍິງລາວ ໄດ້ຜ່ານຮ່າງກົດລະບຽບຂໍ້ແຂ່ງຂັນ ແລະ ກາໝາຍຂອງສະຫະພັນແມ່ຍິງລາວ ທີ່ໄດ້ຮັບການປັບປຸງໃໝ່, ເຊິ່ງໄດ້ຖືກຮັບຮອງເອົາຢ່າງເປັນເອກະສັນຈາກບັນດາຜູ້ແທນສົມບູນຂອງກອງປະຊຸມ. ຈາກນັ້ນ, ບັນດາແຂກຖືກເຊີນ ແລະ ຜູ້ແທນສົມບູນ ໄດ້ຜັດປ່ຽນກັນຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່. ທ່ານ ຕົງ ເຢີທໍ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ຂຶ້ນປະກອບຄຳເຫັນໃນຫົວຂໍ້ ບົດບາດຂອງແນວໂຮມຕໍ່ວຽກງານການສຶກສາອົບຮົມແມ່ຍິງລາວບັນດາເຜົ່າ. ແຕ່ໃດໆມາ, ສູນກາງແນວລາວສ້າງຊາດ ໃນຖານະທີ່ເປັນພາຄີກັບສະຫະພັນແມ່ຍິງ ໄດ້ປະສານສົມທົບວຽກງານ, ມີຄວາມສາມັກຄີເປັນເອກະພາບກັບສູນກາງສະຫະພັນແມ່ຍິງລາວ ແລະ ອົງການຈັດຕັ້ງມະຫາຊົນອື່ນໆຂອງພັກ ໃນການປະຕິບັດພາລະບົດບາດໜ້າທີ່ຂອງຕົນ ໃນການເຕົ້າໂຮມກຳລັງແຮງຂອງມະຫາຊົນ, ປະກອບສ່ວນເຂົ້າໃນການປະຕິບັດພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ ສຳເລັດຜົນຢ່າງຈົບງາມ. ທ່ານສາດສະດາຈານ ດຣ. ສົມກົດ ມັງໜໍ່ເມກ ກຳມະການສູນກາງພັກ, ເລຂາຄະນະພັກກະຊວງສຶກສາທິການ ປະກອບຄຳເຫັນໃນຫົວຂໍ້ ການສົ່ງເສີມ ແລະ ໃຫ້ໂອກາດແກ່ນັກສຶກສາຍິງ. ກະຊວງສຶກສາທິການກໍໄດ້ກຳນົດຍຸດທະສາດສົ່ງເສີມການສຶກສາ ແລະ ຄວາມກ້າວໜ້າຂອງແມ່ຍິງໃນຂະແໜງການສຶກສາ 5 ປີ ແຕ່ນີ້ຮອດປີ 2010. ທ່ານນາງ ບົວລອນ ວົງດາລາແສນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ປະກອບຄຳເຫັນໃນຫົວຂໍ້ ຮູບແບບວິທີການຊີ້ນຳນຳພາການເຄື່ອນໄຫວຂອງອົງການຈັດຕັ້ງສະຫະພັນແມ່ຍິງທີ່ມີຫຼາຍຮູບຫຼາຍສີ. ມີບາງຕອນທ່ານໄດ້ເນັ້ນວ່າ ຄະນະທຸກຄົນຕ້ອງຍຶດໝັ້ນຫຼັກການເຮັດວຽກແບບລວມສູນປະຊາທິປະໄຕ, ຕັດສິນບັນຫາເປັນໝູ່ຄະນະຢ່າງເອກະພາບ, ບຸກຄົນຮັບຜິດຊອບຕາມພາລະໜ້າທີ່, ເຮັດວຽກມີແຜນການ, ໂຄງການ, ມອບໝາຍໃຫ້ບຸກຄົນຮັບຜິດຊອບ. ເມື່ອມອບແລ້ວ, ຫົວໜ້າຕ້ອງເປັນແບບຢ່າງປະຕິບັດຕົວຈິງ, ເວົ້າ ແລະ ເຮັດຕ້ອງໄປຄຽງຄູ່ກັນ. ເອົາໃຈໃສ່ຕິດຕາມກວດກາ, ຊຸກຍູ້ໝູ່ຄະນະຈັດຕັ້ງປະຕິບັດ. ເມື່ອປະຕິບັດສຳເລັດແລ້ວ, ກໍມີການສະຫຼຸບຖອດຖອນບົດຮຽນຮ່ວມກັນ. ທ່ານ ດຣ. ບໍ່ໄຊຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະພັກ, ປະທານສູນກາງສະຫະພັນກຳມະບານລາວ ປະກອບຄຳເຫັນໃນຫົວຂໍ້ ບົດບາດຂອງອົງການກຳມະບານໃນການປົກປ້ອງກຳມະກອນເພດຍິງ. ໃນໄລຍະທີ່ຜ່ານມາ, ສະຫະພັນກຳມະບານລາວກໍໄດ້ເປັນເຈົ້າການ ແລະ ຖືເອົາວຽກງານປົກປ້ອງສິດຜົນປະໂຫຍດອັນຖືກຕ້ອງຂອງຊາວຜູ້ອອກແຮງງານ ເປັນພາລະບົດບາດໃນການເຄື່ອນໄຫວອັນດັບໜຶ່ງ. ໃນນັ້ນກໍມີກຳມະກອນເພດຍິງຈຳນວນໜຶ່ງ ທີ່ພວກເຮົາໄດ້ເອົາໃຈໃສ່ປົກປ້ອງຜົນປະໂຫຍດອັນຖືກຕ້ອງຂອງເຂົາເຈົ້າ. ທ່ານ ເລົ່າລີ ໄຟເພັງຍົວ ວ່າການເລຂາຄະນະພັກ, ລັດຖະມົນຕີຊ່ວຍວ່າການກະຊວງແຮງງານ ແລະ ສະຫວັດດີການສັງຄົມ ປະກອບຄຳເຫັນໃນຫົວຂໍ້ ການພັດທະນາສີມືແຮງງານ ແລະ ການປົກປ້ອງແຮງງານແມ່ຍິງລາວ. ແມ່ຍິງມີຄວາມສາມາດຮຽນຮູ້ ແລະ ເຮັດໄດ້ດີກວ່າເພດຊາຍໃນຫຼາຍຂະແໜງວິຊາຊີບ ເຊັ່ນ ຫັດຖະກຳຕ່ຳຫູກ, ຫຍິບແສ່ວ, ປູກຝັງ, ລ້ຽງສັດ, ເປັນນັກທຸລະກິດຂະໜາດນ້ອຍ, ກາງ ແລະ ອື່ນໆ. ພຽງແຕ່ພວກເຮົາໃຫ້ໂອກາດແກ່ເຂົາເຈົ້າໄດ້ຮ່ຳຮຽນ, ກໍສາມາດເຮັດວຽກໄດ້ທຸກຂະແໜງການເທົ່າເພດຊາຍ. ທ່ານນາງ ຄຳມີ ສຸກສະຫວັດ ປະທານສະຫະພັນແມ່ຍິງແຂວງອຸດົມໄຊ ປະກອບຄຳເຫັນໃນຫົວຂໍ້ ການປັບປຸງການຈັດຕັ້ງ ແລະ ແບບແຜນວິທີເຮັດວຽກ. ກົງຈັກການຈັດຕັ້ງຂອງສະຫະພັນແມ່ຍິງ ຂັ້ນແປງລົງຮອດຂັ້ນຮາກຖານ, ໂດຍຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ ຕິດພັນກັບວຽກງານພັດທະນາຮອບດ້ານ ແລະ ຂະຫຍາຍສະມາຊິກສະຫະພັນແມ່ຍິງໃນທົ່ວແຂວງ ມີສະມາຊິກສະຫະພັນແມ່ຍິງທັງໝົດ 34,380 ຄົນ. ທ່ານ ເພັດສາຄອນ ຫຼວງອະໄພ ວ່າການເລຂາຊາວໜຸ່ມປະຊາຊົນປະຕິວັດລາວ ປະກອບຄຳເຫັນໃນຫົວຂໍ້ ການປະກອບສ່ວນຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຕໍ່ວຽກງານພັດທະນາແມ່ຍິງ. ພວກຂ້າພະເຈົ້າໄດ້ເອົາໃຈໃສ່ສົ່ງເສີມໃຫ້ຊາວໜຸ່ມເຍົາວະຊົນທັງຍິງ ແລະ ຊາຍ ໄດ້ຍົກລະດັບຄວາມຮູ້ຄວາມສາມາດໃຫ້ນັບມື້ນັບສູງຂຶ້ນ, ສ້າງເງື່ອນໄຂໃຫ້ຊາວໜຸ່ມທັງຍິງ ແລະ ຊາຍ ໄດ້ຮັບການສົ່ງເສີມທາງດ້ານວິຊາຄວາມຮູ້, ກ້າວໄປເຖິງບ່ອນປະກອບວິຊາອາຊີບ ແລະ ມີວຽກເຮັດງານທຳ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງລັດ ເພື່ອລົບລ້າງຄວາມທຸກຍາກ ແລະ ສ້າງຄວາມຮັ່ງມີເຂັ້ມແຂງໃຫ້ແກ່ປະເທດຊາດ. ທ່ານ ທອງມີ ພົມວິໄສ ຄະນະພັກ ຄະນະກຳມະການແຜນການ ແລະ ການລົງທຶນ ປະກອບຄຳເຫັນໃນຫົວຂໍ້ ການປະກອບສ່ວນຂອງແມ່ຍິງເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ການຫຼຸດຜ່ອນຄວາມທຸກຍາກແຫ່ງຊາດ. ມີບາງຕອນທ່ານໄດ້ເນັ້ນວ່າ ເອື້ອຍນ້ອງແມ່ຍິງຍັງໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການປັບປຸງໂຄງປະກອບເສດຖະກິດ, ເຮັດໃຫ້ມີການຫັນປ່ຽນໄປຕາມທິດນຳຂອງມະຕິ 7 ຂອງພັກ ໃນການຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ, ສ້າງເງື່ອນໄຂ ແລະ ຄວາມສາມາດໃນການເຊື່ອມໂຍງ ແລະ ແຂ່ງຂັນໃນພາກພື້ນດີຂຶ້ນ. ແມ່ຍິງກໍໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນການຜະລິດເປັນສິນຄ້າ ເພື່ອຕອບສະໜອງຕະຫຼາດພາຍໃນ ແລະ ສົ່ງອອກຕ່າງປະເທດ, ເຊິ່ງປະກອບສ່ວນເຮັດໃຫ້ລວມຍອດມູນຄ່າຂາອອກມີປະມານ 1.83 ຕື້ໂດລາ, ເພີ່ມຂຶ້ນສະເລ່ຍ 7.1 ສ່ວນຮ້ອຍຕໍ່ປີ. ທ່ານນາງ ລັດສະໝີ ມິ່ງບຸບຜາ ປະທານສະຫະພັນແມ່ຍິງແຂວງຫຼວງນ້ຳທາ ປະກອບຄຳເຫັນກ່ຽວກັບຫົວຂໍ້ ປັບປຸງການຈັດຕັ້ງແມ່ຍິງເຂດຫ່າງໄກສອກຫຼີກ ຊົນເຜົ່າທີ່ບໍ່ຮູ້ພາສາລາວ. ໃນບາງຕອນທ່ານໄດ້ກ່າວວ່າ, ພວກເຮົາລ້ວນແຕ່ເອົາໃຈໃສ່ສຶກສາອົບຮົມຄວາມຮູ້, ຄວາມຕື່ນຕົວທາງດ້ານການເມືອງແນວຄິດຂອງເອື້ອຍນ້ອງໃຫ້ສູງຂຶ້ນ, ໃຫ້ເຂົາເຈົ້າຮູ້ເສີມຂະຫຍາຍສິດເປັນເຈົ້າຂອງປະເທດຊາດ ແລະ ຄວາມເປັນເຈົ້າການໃນການຜະລິດກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ໂດຍການຫັນເສດຖະກິດທຳມະຊາດໄປສູ່ເສດຖະກິດສິນຄ້າ, ເຊິ່ງເລີ່ມຈາກແນວຄິດ ແລະ ຄວາມຕື່ນຕົວຂອງຄອບຄົວ. ໃນທ່າມກາງບັນຍາກາດອັນສະຫງ່າລາສີ ແລະ ມີຄວາມໝາຍສຳຄັນນີ້, ບັນດານ້ອງນ້ອຍເຍົາວະຊົນທີ່ເປັນໜໍ່ແໜງ ແລະ ເປັນຜູ້ສືບທອດພາລະກິດຂອງປະເທດຊາດ ໄດ້ເຂົ້າອວຍພອນກອງປະຊຸມໃຫຍ່ ເພື່ອສະແດງຄວາມຊົມເຊີຍຕໍ່ຜົນງານອັນໃຫຍ່ຫຼວງຂອງອົງການຈັດຕັ້ງສະຫະພັນແມ່ຍິງລາວ. ບັນດາທ່ານທີ່ນັບຖື, ອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຍາມໃດກໍພົວພັນສະໜິດແໜ້ນກັບອົງການຈັດຕັ້ງສະຫະພັນແມ່ຍິງລາວ, ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດ, ຊາວໜຸ່ມເຍົາວະຊົນລາວບັນດາເຜົ່າ ຍາມໃດກໍຍຶດຖື ແລະ ເຄົາລົບນັບຖືແມ່ຍິງ. ຕື່ນຕັນໃຈເປັນຢ່າງຍິ່ງ ແລະ ຈະຈົດຈຳໄວ້ຕະຫຼອດໄປ. ຜູ້ແທນກອງປະຊຸມຈະອອກແຮງປະຕິບັດຂໍ້ແຂ່ງຂັນ ເປັນແມ່ ເປັນປ້າ ເປັນອາ ເປັນນ້າທີ່ດີຂອງພວກລູກຫຼານ ເພື່ອອະນາຄົດອັນຮຸ່ງເຮືອງເລື່ອງເຮືອງ ແລະ ຄວາມຜາສຸກຂອງພວກລູກຫຼານ ແລະ ຄອບຄົວ. ຂໍໃຫ້ພວກລູກຫຼານຈົ່ງຕັ້ງໜ້າຮ່ຳຮຽນ ຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນລູກຫຼານສາມດີສີ່ຮູ້, ສ້າງຕົນເອງໃຫ້ກາຍເປັນລູກຜູ້ປະເສີດຂອງພໍ່ແມ່, ລູກສິດທີ່ດີຂອງຄູອາຈານ ແລະ ເປັນພົນລະເມືອງທີ່ດີຂອງຊາດໃນອະນາຄົດ. ຂໍຂອບໃຈ. ທ່ານນາງ ບຸນເພັງ ມູນໂພໄຊ ກຳມະການສູນກາງພັກ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າແມ່ຍິງ ປະກອບຄຳເຫັນ. ພວກເຮົາເຫັນໄດ້ວ່າ ອົງການສະຫະພັນແມ່ຍິງ ແລະ ແມ່ຍິງລາວບັນດາເຜົ່າ ໄດ້ເອົາໃຈໃສ່ເສີມຂະຫຍາຍຄຸນລັກສະນະທີ່ເປັນພື້ນຖານອັນດີຂອງຕົນ, ທັງໄດ້ທຸ່ມເທສະຕິປັນຍາ, ເຫື່ອແຮງ, ຄວາມຮູ້ຄວາມສາມາດ ເພື່ອປະກອບສ່ວນໃນພາລະກິດການປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ. ທ່ານ ບົວທອງ ຄຸນຍອດປັນຍາ ຄະນະປະຈຳພັກແຂວງສາລະວັນ ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ປະກອບຄຳເຫັນ ມີບາງຕອນທ່ານໄດ້ກ່າວວ່າ, ແມ່ຍິງແຂວງສາລະວັນໄດ້ບືນຕົວພັດທະນາຕົນເອງ ແລະ ຄອບຄົວ, ທັງເປັນການປະກອບສ່ວນເຂົ້າໃນການສ້າງພື້ນຖານເສດຖະກິດ ແລະ ພັດທະນາສັງຄົມໃນເຂດຊົນນະບົດ ໃຫ້ມີການປ່ຽນແປງດ້ານຊີວິດການເປັນຢູ່. ທ່ານນາງ ອິນຕາ ໄຊມູນຄຳ ປະທານສະຫະພັນແມ່ຍິງແຂວງບໍລິຄຳໄຊ ປະກອບຄຳເຫັນໃນຫົວຂໍ້ ການປູກຕົ້ນໄມ້ອຸດສາຫະກຳ. ແຂວງໄດ້ກຳນົດໃຫ້ແຕ່ລະຄອບຄົວຕ້ອງປູກໄມ້ເກດສະໜາໃຫ້ໄດ້ຢ່າງຕ່ຳ 50 ຕົ້ນຕໍ່ປີ. ທ່ານ ສີທົງ ທອງແກ້ວ ຮອງເລຂາພັກແຂວງຈຳປາສັກ ຜູ້ຊີ້ນຳຂົງເຂດພັກພະນັກງານ ປະກອບຄຳເຫັນໃນຫົວຂໍ້ ການປັບປຸງສ້າງພະນັກງານເພດຍິງເພື່ອສືບທອດປ່ຽນແທນ. ທ່ານ ຫວດ ແກ້ວແກ່ນມະນີ ຄະນະປະຈຳພັກແຂວງວຽງຈັນ ປະກອບຄຳເຫັນໃນຫົວຂໍ້ ການກໍ່ສ້າງການຊຸກຍູ້ສົ່ງເສີມພະນັກງານເພດຍິງ. ມີບາງຕອນທ່ານໄດ້ເນັ້ນວ່າ, ການກໍ່ສ້າງພະນັກງານສືບທອດບໍ່ທັນເປັນລະບົບຕໍ່ເນື່ອງ, ບໍ່ສາມາດຕອບສະໜອງຄວາມຮຽກຮ້ອງຕ້ອງການທຶນຮອນໃນການບຳລຸງສ້າງແມ່ຍິງຈຳກັດ, ແມ່ຍິງຈຳນວນໜຶ່ງ ລະດັບການສຶກສາຍັງຕ່ຳ ແລະ ບໍ່ມີໂອກາດໄດ້ຮັບການບໍລິການຢ່າງທົ່ວເຖິງ, ເຮັດໃຫ້ການພັດທະນາແມ່ຍິງຊັກຊ້າ. ທ່ານນາງ ບົວສີ ຕົວແບບຂະບວນການ 3D ແຂວງຊຽງຂວາງ ໄດ້ລາຍງານສະເພາະການຊີ້ນຳນຳພາຂະບວນ 3D ຂອງຄະນະພັກອຳນາດການປົກຄອງ ມີບາງຕອນວ່າ, ທີ່ເມືອງແປກເປັນເມືອງໃຈກາງເທດສະບານຂອງແຂວງຊຽງຂວາງ, ທັງເປັນເມືອງຈຸດສຸມດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມຂອງແຂວງ, ເປັນຈຸດສຸມຂອງກຸ່ມທີ່ບໍ່ຫວັງດີ ນຳໃຊ້ກົນອຸບາຍຫັນປ່ຽນໂດຍສັນຕິທີ່ມີຫຼາຍຮູບຫຼາຍສີ, ເປັນຕົ້ນຫວັງແບ່ງແຍກຄວາມສາມັກຄີລະຫວ່າງເຜົ່າຕໍ່ເຜົ່າ ແລະ ດ້ານສາສະໜາ ເພື່ອຈຳກັດການພັດທະນາປະເທດຊາດຂອງພວກເຮົາ. ແຕ່ປະຊາຊົນເມືອງແປກຍາມໃດກໍຍັງສືບຕໍ່ຮັກສາມູນເຊື້ອຄວາມສາມັກຄີ, ມູນເຊື້ອອັນພິລະອາດຫານ, ມູນເຊື້ອດຸໝັ່ນຂະຫຍັນພຽນ. ທ່ານ ບຸນຈັນ ພົງສະຫວັດ ຄະນະປະຈຳພັກແຂວງຫຼວງພະບາງ ປະກອບຄວາມເຫັນໃນຫົວຂໍ້ ການຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ແລະ ຂອງທ້ອງຖິ່ນ. ມີບາງຕອນທ່ານໄດ້ກ່າວວ່າ, ພາຍໃຕ້ການຊີ້ນຳນຳພາຂອງຄະນະພັກແຂວງ, ບວກໃສ່ຄວາມບຸກບືນສູ້ຊົນຂອງປະຊາຊົນບັນດາເຜົ່າ, ບັນດາຊັ້ນຄົນ, ຈຶ່ງເຮັດໃຫ້ແຂວງຫຼວງພະບາງສາມາດລົບລ້າງຄວາມທຸກຍາກໄດ້ 11,300 ຄອບຄົວ, ໂດຍອີງໃສ່ທ່າແຮງດ້ານການທ່ອງທ່ຽວ. ສິ່ງທີ່ໜ້າປະທັບໃຈແມ່ນຫຼວງພະບາງໄດ້ຮັບຫຼຽນຄຳເປັນເມືອງທ່ອງທ່ຽວຍອດນິຍົມຂອງໂລກໃນປີ 2005. ທ່ານ ຄຳຮຸ່ງ ເຮືອງວົງສາ ຄະນະພັກ, ລັດຖະມົນຕີຊ່ວຍວ່າການກະຊວງສາທາລະນະສຸກ ປະກອບຄຳເຫັນໃນຫົວຂໍ້ ການປົກປ້ອງ ແລະ ປິ່ນປົວສຸຂະພາບຂອງແມ່ຍິງ, ແມ່ຍິງຖືພາ ແລະ ເດັກນ້ອຍ. ກະຊວງສາທາລະນະສຸກໄດ້ໃຫ້ຄວາມສຳຄັນເປັນພິເສດແກ່ແມ່ ແລະ ເດັກນ້ອຍໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະໃນພາລະກິດປ່ຽນແປງໃໝ່. ພັກ ແລະ ລັດຖະບານ ແລະ ກະຊວງສາທາລະນະສຸກ ໄດ້ໃຫ້ຄວາມສຳຄັນໃນລະດັບສູງ, ໄດ້ໃຫ້ບຸລິມະສິດແຖວໜ້າແກ່ແມ່ຍິງ ແລະ ເດັກນ້ອຍ. ທ່ານ ຄຳອ້ວນ ບຸບຜາ ລັດຖະມົນຕີກະຊວງຍຸຕິທຳ ປະກອບຄຳເຫັນໃນຫົວຂໍ້ ການປົກປ້ອງຜົນປະໂຫຍດຂອງແມ່ຍິງໃນເວລາຕັດສິນຄະດີ, ຊຶ່ງມີບາງຕອນທ່ານໄດ້ເນັ້ນວ່າ, ຈະຕົກໃນກໍລະນີໃດກໍຕາມ, ອົງການທີ່ມີສິດອຳນາດຕັດສິນ ກໍໄດ້ຄຳນຶງເຖິງຜົນປະໂຫຍດຂອງແມ່ຍິງເປັນບ່ອນອີງໜຶ່ງໃນການພິຈາລະນາ. ສິ່ງໃດທີ່ຈະເປັນການສ້າງຄວາມເສຍຫາຍອັບອາຍໃຫ້ແກ່ແມ່ຍິງ, ສານກໍພິຈາລະນາເປັນກໍລະນີພິເສດ ແລະ ສອດຄ່ອງກັບສົນທິສັນຍາສາກົນ. ອັນນີ້ເປັນນະໂຍບາຍຈະແຈ້ງຂອງລັດສາທາລະນະລັດປະຊາທິປະໄຕປະຊາຊົນລາວພວກເຮົາ. ທ່ານນາງ ຈັນເທົາ ປະຖຳມະວົງ ຕົວແທນນັກທຸລະກິດແມ່ຍິງລາວ ປະກອບຄຳເຫັນໃນຫົວຂໍ້ ບົດບາດຂອງສະມາຄົມນັກທຸລະກິດຍິງລາວ. ຜ່ານການດຳເນີນທຸລະກິດເປັນເວລາ 20 ປີຜ່ານມານີ້, ແມ່ຍິງຈຳນວນດັ່ງກ່າວກໍໄດ້ຮຽນຮູ້ວຽກງານບໍລິຫານທຸລະກິດຈາກພາຍໃນ ແລະ ຕ່າງປະເທດ. ທ່ານ ຄຳດີ ຄະນະປະຈຳພັກແຂວງຫົວພັນ ປະກອບຄຳເຫັນແມ່ນເຈາະຈົງເຂົ້າໃສ່ບັນຫາກ່ຽວກັບການປຸກລະດົມສົ່ງເສີມຂະບວນການແມ່ຍິງຜະລິດຫັດຖະກຳຕ່ຳຫູກ, ໂດຍສະເພາະການອະນຸລັກ, ເສີມຂະຫຍາຍການຄິດລາຍຢູ່ແຂວງຫົວພັນ, ໂດຍນຳເອົາບົດຮຽນ ແລະ ພຶດຕິກຳຂອງບາງທ້ອງຖິ່ນມາລາຍງານຕໍ່ກອງປະຊຸມໃຫຍ່. ພວກຂ້າພະເຈົ້າໄດ້ຊີ້ນຳນຳພາປະຊາຊົນຫັນປ່ຽນອາຊີບຈາກການຖາງປ່າແບບເລື່ອນລອຍ ມາທຳການຜະລິດແບບຄົງທີ່ດ້ວຍຫຼາຍຮູບຫຼາຍສີ. ໃນນັ້ນ, ການປຸກລະດົມສົ່ງເສີມຂະບວນການແມ່ຍິງຜະລິດຫັດຖະກຳຕ່ຳຫູກ ກໍແມ່ນວຽກງານໜຶ່ງທີ່ສຳຄັນ. ທ່ານ ຄຳມ້ວນ ພົມມະຈັນ ະນະປະຈຳພັກແຂວງອັດຕະປື ປະກອບຄຳເຫັນໃນຫົວຂໍ້ ສົ່ງເສີມບົດບາດຍິງຊາຍ, ການຈັດຕັ້ງປະຕິບັດໂຄງການພັດທະນາແມ່ຍິງ ມັນບໍ່ພຽງແຕ່ແກ້ໄຂບັນຫາຂອງແມ່ຍິງເທົ່ານັ້ນ, ແຕ່ມັນເປັນການປະກອບສ່ວນເຂົ້າໃນການຫຼຸດຜ່ອນຄວາມທຸກຍາກ. ແຕ່ສິ່ງສຳຄັນ ມັນໄດ້ຍົກໃຫ້ເຫັນວ່າ ແມ່ຍິງມີບົດບາດສຳຄັນໃນການພັດທະນາຊົນນະບົດຮອບດ້ານ. ທ່ານ ວັນຄຳ ອິນທະລັກ ຄະນະປະຈຳພັກແຂວງສະຫວັນນະເຂດ ປະກອບຄຳເຫັນກ່ຽວກັບການຊຸກຍູ້ຂະບວນການແມ່ຍິງເຂົ້າໃນການປະຕິບັດແຜນງານລົບລ້າງຄວາມທຸກຍາກ ແລະ ການປະກອບສ່ວນຂອງແມ່ຍິງໃນການລົບລ້າງກັບການປະຕິບັດຫ້າແຜນງານ 16 ໂຄງການ. ທ່ານ ບຸນສວນ ແສງດາລາ ຄະນະປະຈຳພັກແຂວງຄຳມ່ວນ ປະກອບຄຳເຫັນກ່ຽວກັບການຊີ້ນຳນຳພາ ເອື້ອອຳນວຍຄວາມສະດວກໃນການເຄື່ອນໄຫວຂອງອົງການຈັດຕັ້ງສະຫະພັນແມ່ຍິງ. ທ່ານ ດວງ ມະນີຈັນ ຄະນະປະຈຳພັກແຂວງຜົ້ງສາລີ ປະກອບຄຳເຫັນໃນຫົວຂໍ້ ປຸກລະດົມເອື້ອຍນ້ອງແມ່ຍິງເປັນເຈົ້າການປູກພືດເປັນສິນຄ້າ ເພື່ອສ້າງລາຍຮັບແກ່ຄອບຄົວ ເປັນຕົ້ນແມ່ນການປູກຊາ, ອ້ອຍ, ສາລີ, ປູກໝາກແຕງໂມ ແລະ ອື່ນໆ. ທ່ານນາງ ພິມປະໄພ ໄຊສະອາດ ຕົວແທນເມືອງປາກລາຍ ແຂວງໄຊຍະບູລີ ປະກອບຄຳເຫັນໃນຫົວຂໍ້ ການພັດທະນາເສດຖະກິດຄອບຄົວ ແກ້ໄຂຄວາມທຸກຍາກ ໂດຍສະເພາະແມ່ນການຜະລິດກະສິກຳໃຫ້ກາຍເປັນສິນຄ້າທີ່ຕິດພັນກັບການສ້າງບ້ານ ແລະ ກຸ່ມບ້ານພັດທະນາ. ທ່ານ ວິໄຊກອນ ວັນນະຈອມຈັນ ຄະນະປະຈຳພັກແຂວງບໍ່ແກ້ວ ປະກອບຄຳເຫັນໃນຫົວຂໍ້ ການຊີ້ນຳນຳພາບັນດາອົງການຈັດຕັ້ງມະຫາຊົນໃນການແກ້ປາກົດການຫຍໍ້ທໍ້ໃນສັງຄົມ. ບາງຕອນທ່ານໄດ້ກ່າວວ່າ ເອົາໃຈໃສ່ຫັນລົງກໍ່ສ້າງຮາກຖານ, ເນັ້ນໃສ່ປັບປຸງລະບົບການເມືອງຂັ້ນຮາກຖານໃຫ້ມີຄວາມເຂັ້ມແຂງ, ຮູ້ນຳພາປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເປັນເຈົ້າການສົ່ງເສີມການປະຕິບັດສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ, ສ້າງເງື່ອນໄຂໃຫ້ແມ່ຍິງໄດ້ຮ່ຳຮຽນມີວຽກເຮັດງານທຳ, ປຸກລະດົມຂະບວນການສາມດີໃຫ້ດຳເນີນຢ່າງກວ້າງຂວາງຕໍ່ເນື່ອງ, ຊຸກຍູ້ຂະບວນການແມ່ຍິງກັບການພັດທະນາ ເພື່ອເຊີດຊູບົດບາດຍິງຊາຍເຂົ້າສູ່ວຽກງານຕົວຈິງ. ທ່ານນາງ ບຸນຮຽງ ບຸນຈິດ ປະທານສະຫະພັນແມ່ຍິງແຂວງເຊກອງ ປະກອບຄຳເຫັນໃນຫົວຂໍ້ ການຫັນປ່ຽນວິຖີຊີວິດຈາກທຳມະຊາດໄປສູ່ການຜະລິດເປັນສິນຄ້າ. ຂະບວນການປູກພືດຜັກເປັນສິນຄ້າ. ຂະບວນການປູກພືດຜັກເປັນສິນຄ້າຂອງແມ່ຍິງເມືອງທ່າແຕງ ໃນນັ້ນມີຫຼາຍຄອບຄົວໄດ້ກາຍເປັນຄອບຄົວຕົວແບບໃນການຜະລິດເປັນສິນຄ້າ. ທ່ານ ແກ່ນຕາ ກອງບຸນມີ ຄະນະປະຈຳພັກນະຄອນຫຼວງວຽງຈັນ ປະກອບຄຳເຫັນໃນຫົວຂໍ້ ບົດບາດການຊີ້ນຳນຳພາຂອງພັກຕໍ່ອົງການຈັດຕັ້ງສະຫະພັນແມ່ຍິງ ໃນການປົກປ້ອງສິດຜົນປະໂຫຍດ ແລະ ສົ່ງເສີມຄວາມກ້າວໜ້າຂອງແມ່ຍິງ. ທ່ານນາງ ແກ້ວ ອູລາ ຮອງປະທານສະຫະພັນແມ່ຍິງແຂວງຄຳມ່ວນ ໄດ້ນຳເອົາບົດຮຽນອັນພົ້ນເດັ່ນໃນຫົວຂໍ້ ການພັດທະນາແມ່ຍິງໃນການແກ້ໄຂຄວາມທຸກຍາກ ມາສະເໜີຕໍ່ກອງປະຊຸມ. ບັນດາຜູ້ແທນທຸກທ່ານແມ່ນເຫັນດີເປັນເອກະພາບຢ່າງສົມບູນກັບບົດລາຍງານການເມືອງທີ່ສະເໜີໂດຍທ່ານນາງ ອ່ອນຈັນ ທຳມະວົງ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງລັດ ແລະ ການປະກອບສ່ວນເຂົ້າໃນແຜນຍຸດທະສາດການເຕີບໂຕ ແລະ ລົບລ້າງຄວາມທຸກຍາກແຫ່ງຊາດ, ການສ້າງພື້ນຖານໂຄງລ່າງ, ການສູ້ຊົນຫັນປ່ຽນໂຄງປະກອບເສດຖະກິດທຳມະຊາດໄປສູ່ເສດຖະກິດຜະລິດເປັນສິນຄ້າ ໂດຍເລີ່ມຈາກຄອບຄົວເປັນຕົ້ນ. ການປູກຕົ້ນໄມ້ໃຫ້ໝາກ, ການລ້ຽງປາກະຊັງ, ການຜະລິດຫັດຖະກຳຫວາຍ ແລະ ອຸດສາຫະກຳປຸງແຕ່ງ. ເດັ່ນກວ່າໝູ່ແມ່ນການຜະລິດເສັ້ນໝີ່, ເສັ້ນເຝີ, ເຂົ້າປຸ້ນ, ເຂົ້າຈີ່, ເຂົ້າໜົມ, ອາຫານປະເພດຕ່າງໆ ແລະ ການແສ່ວເຄື່ອງນຸ່ງເຜົ່າມົ້ງຂອງແມ່ຍິງບ້ານສົມສະໄໝ ເມືອງໄຊທານີ ນະຄອນຫຼວງວຽງຈັນ, ການແສ່ວແພຂອງແມ່ຍິງເຜົ່າຢ້າວ ເມືອງສິງ ແຂວງຫຼວງນ້ຳທາ. ການປູກຕົ້ນໄມ້ເກດສະໜາຂອງແມ່ຍິງເມືອງຄຳເກີດ ແຂວງບໍລິຄຳໄຊ, ການປູກຜັກທຽມເປັນສິນຄ້າຂອງແມ່ຍິງເມືອງແປກ ເມືອງຄຳ ແຂວງຊຽງຂວາງ, ການປູກສາລີຂອງແມ່ຍິງເມືອງປາກລາຍ ແຂວງໄຊຍະບູລີ, ການຕ່ຳຫູກທໍໄໝເກັບລວດລາຍ ແລະ ອອກແບບຜ້າໄໝຂອງແມ່ຍິງເມືອງຊຳເໜືອ ຊຳໃຕ້ ແຂວງຫົວພັນ, ການຕ່ຳສິ້ນໄໝຂອງແມ່ຍິງບ້ານສະພາຍ ແລະ ການປູກຜັກເປັນສິນຄ້າຂອງແມ່ຍິງເມືອງປາກຊ່ອງ ແຂວງຈຳປາສັກ, ການປູກຜັກເປັນສິນຄ້າຂອງແມ່ຍິງເມືອງໄຊເສດຖາ ແຂວງອັດຕະປື. ບັນດາຜູ້ແທນແມ່ນມີຄວາມເອກອ້າງທະນົງໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ເອື້ອຍນ້ອງແມ່ຍິງລາວບັນດາເຜົ່າ ທີ່ໄດ້ນຳເອົາຜົນງານ ແລະ ຂະບວນການໃນຂົງເຂດຄວາມຮັບຜິດຊອບຂອງຕົນມາໂຄສະນາເຜີຍແຜ່ຜ່ານສື່ມວນຊົນ. ປັດຈຸບັນນີ້ກະໂຄງການອີຟັດຂອງພວກຂ້າພະເຈົ້າກະພວມດຳເນີນໂຄງການດັ່ງກ່າວນີ້ຢູ່ໃນສອງເມືອງເນາະ ເຂດທີ່ວ່າຄືບ້ານອີກໍເນາະ ບໍ່ຮູ້ພາສາລາວ ພາສາກາງ. ພວກຂ້າພະເຈົ້າກະໄດ້ນຳເອົາໂປສເຕີ ແລ້ວກະໃນແຜ່ນພັບໄປອະທິບາຍ ເຂົາເຈົ້າກະສາມາດ ສຶກສາອົບຮົມຕົວເອງເນາະ ໃຫ້ຕົວເອງຫັ້ນສາມາດວາງແຜນ ເຮັດໃຫ້ຕົວເອງມີຄວາມຮູ້. ບັນດາຜູ້ແທນໄດ້ພ້ອມກັນຮ້ອງເພງ ເພື່ອສະແດງໃຫ້ເຫັນຄວາມສາມັກຄີເປັນເອກະພາບຂອງແມ່ຍິງລາວບັນດາເຜົ່າ. ໃນວາລະຂອງກອງປະຊຸມ, ທ່ານນາງ ອ່ອນຈັນ ທຳມະວົງ ກຳມະການສູນກາງພັກ, ປະທານສະຫະພັນແມ່ຍິງລາວ ໄດ້ຜ່ານບົດສຳຫຼວດການນຳພາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 4. ຈາກນັ້ນ, ທ່ານ ທອງສີ ອ້ວນລາສີ ຮອງຄະນະຈັດຕັ້ງສູນກາງພັກ ໄດ້ຜ່ານມາດຖານເງື່ອນໄຂຜູ້ສະໝັກຮັບເລືອກຕັ້ງ ແລະ ສະເໜີລາຍຊື່ຜູ້ສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 5 ມີທັງໝົດ 49 ສະຫາຍ. ຜູ້ສະໝັກທຸກທ່ານລ້ວນແຕ່ມີມາດຖານທາງດ້ານຄຸນທາດການເມືອງ, ມີຄວາມຮູ້ ແລະ ບົດຮຽນໃນພຶດຕິກຳຕົວຈິງ, ມີຄວາມສາມາດຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ, ມີແບບແຜນວິທີເຮັດວຽກ ແລະ ມີສຸຂະພາບແຂງແຮງ ເພື່ອສືບຕໍ່ນຳພາຂະບວນການຂອງແມ່ຍິງ. ຫຼັງຈາກນັ້ນ, ບັນດາຜູ້ແທນໄດ້ປ່ອນບັດເລືອກເອົາຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຊຸດໃໝ່ ເປັນຕົວແທນໃຫ້ແກ່ແມ່ຍິງລາວທົ່ວປະເທດ ເພື່ອນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງພັກ. ແນວທາງປ່ຽນແປງໃໝ່ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງແມ່ຍິງລາວ ໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ທ່ານນາງ ເຂັມເພັດ ພົນເສນາ ປະທານກອງປະຊຸມ ໄດ້ລາຍງານຜົນການເລືອກຕັ້ງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 5 ຕໍ່ກອງປະຊຸມໃຫຍ່. ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວທີ່ຖືກເລືອກຕັ້ງໃນກອງປະຊຸມໃຫຍ່ຄັ້ງນີ້ ລວມມີ 41 ສະຫາຍ, ມີເຜົ່າລາວເທິງສາມສະຫາຍ, ລາວສູງສາມສະຫາຍ ແລະ ເຜົ່າລາວລຸ່ມ 35 ສະຫາຍ, ອາຍຸສູງສຸດແມ່ນ 60 ປີ, ອາຍຸຕ່ຳສຸດ 40 ປີ ແລະ ອາຍຸສະເລ່ຍ 50 ປີ. ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 5 ປະກອບດ້ວຍບຸກຄົນທີ່ເຮັດວຽກງານແມ່ຍິງຢູ່ຂັ້ນສູນກາງທ້ອງຖິ່ນມີດັ່ງນີ້: ໜຶ່ງ ທ່ານນາງ ສີໃສ ລືເດດມູນສອນ, ສອງ ທ່ານນາງ ຄຳຈັນ ພົມແສງສະຫວັນ, ສາມ ທ່ານນາງ ຈັນເທີມ ລັດມະນີ, ສີ່ ທ່ານ ດຣ. ອຳໄພວັນ ຄຳແສງສີວິໄລ, ຫ້າ ທ່ານນາງ ບັນດິດ ປະທຸມວັນ, ຫົກ ທ່ານນາງ ຈັນດີ ປັນແກ້ວ, ເຈັດ ທ່ານນາງ ອຸເທນ ມາສີຊົນໄຊ, ແປດ ທ່ານນາງ ບົວພອນ ດາລາແສນ, ເກົ້າ ທ່ານນາງ ຂັນທະລີ ສິລິພົງພັນ, 10 ທ່ານນາງ ບົວພັນ ລີໄກຢາ, 11 ທ່ານນາງ ເທວີ ພັນຫຼັກ, 12 ທ່ານນາງ ບົວລອນ ວົງດາລາແສນ, 13 ທ່ານນາງ ວິໄລທອງ ມັງໜໍ່ເມກ, 14 ທ່ານນາງ ໂອໄລ ກອງບົວຄຳ, 15 ທ່ານນາງ ວັນນາລີ ສະພັງທອງ, 16 ທ່ານນາງ ອິນຄຳ ພັນດາລາ, 17 ທ່ານນາງ ຈັນສຸກ ລີລາວົງ, 18 ທ່ານນາງ ວິໄລຄຳ ໂພສະລາດ, 19 ທ່ານນາງ ອິນຕາ ໄຊມູນຄຳ, 20 ທ່ານນາງ ບົວສິງ ສິລິປັນຍາ, 21 ທ່ານນາງ ສີວິໄລ ລາຊະຈັກ, 22 ທ່ານນາງ ອຳພອນ ສີວິໄລສັກ, 23 ທ່ານນາງ ແພງກັນຍາພິມ, 24 ທ່ານນາງ ບຸນເຍື້ອນ ທິບພຸດທະວົງ, 25 ທ່ານນາງ ລັດສະໝີ ມິ່ງບຸບຜາ, 26 ທ່ານນາງ ແວ່ນແກ້ວ ອຸທະວົງ, 27 ທ່ານນາງ ສົມຈິດ ບຸບຜາ, 28 ທ່ານນາງ ຄຳມີ ສີສະຫວັດ, 29 ທ່ານນາງ ອານົງ ວົງສາ, 30 ທ່ານ ດຣ. ນາງ ນິກຄຳ ບົວສີສຸກ, 31 ທ່ານນາງ ໄພບູນ ໄຊຍະກຸມມານ, 32 ທ່ານນາງ ບຸນຮຽງ ບຸນຈິດ, 33 ທ່ານນາງ ມະນີຊົງ ລືສີສະໝຸດ, 34 ທ່ານນາງ ເພັດມະນີ ພອນແກ້ວ, 35 ທ່ານນາງ ຈັນທອນ ຈັນທະຈິດ, 36 ທ່ານນາງ ວິໄລວຽງ ພິມມະສອນ, 37 ທ່ານນາງ ຈັນເທົາ ປະຖຳມະວົງ, 38 ທ່ານນາງ ຈັນສີ ບົວໄລທອງ, 39 ທ່ານນາງ ຄຳຜາຍ ວິທະໄຊ, 40 ທ່ານນາງ ແສງຕານ ແກ້ວອິນດາປິງ, 41 ທ່ານນາງ ມະໂນລົມ ໂພນໄຊຍາ. ກອງປະຊຸມຄົບຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຄັ້ງປະຖົມມະລຶກ ໄດ້ເລືອກເອົາທ່ານນາງ ສີໄສ ລືເດດມູນສອນ ເປັນປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ເລືອກເອົາຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຈຳນວນສີ່ທ່ານຄື ໜຶ່ງ ທ່ານນາງ ຄຳຈັນ ພົມແສງສະຫວັນ, ສອງ ທ່ານນາງ ຈັນທຶມ ລັດມະນີ, ສາມ ທ່ານ ດຣ. ນາງ ອຳໄພວັນ ຄຳແສງສີວິໄລ, ສີ່ ທ່ານນາງ ບັນດິດ ປະທຸມວັນ. ກອງປະຊຸມຍັງໄດ້ເປັນເອກະສັນເລືອກຕັ້ງເອົາທ່ານນາງ ຈັນທຶມ ລັດມະນີ ເປັນປະທານກວດກາຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ທ່ານນາງ ອ່ອນຈັນ ທຳມະວົງ ປະທານສູນກາງສະຫະພັນແມ່ຍິງລາວ ລາຍງານຜົນການປ່ອນບັດເລືອກຕັ້ງ ແລະ ຜົນຂອງກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວສະໄໝທີ 5. ຈາກນັ້ນ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຊຸດໃໝ່ຂຶ້ນກ່າວຮັບໜ້າທີ່. ເພື່ອໃຫ້ສົມກັບຄວາມໄວ້ເນື້ອເຊື່ອໃຈຂອງການຈັດຕັ້ງພັກລັດ, ການສະໜັບສະໜູນ, ການເຫັນດີເປັນເອກະພາບຢ່າງສູງຂອງບັນດາຜູ້ແທນກອງປະຊຸມໃຫຍ່ໃນຄັ້ງນີ້, ພວກຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາຕໍ່ກອງປະຊຸມວ່າ ໜຶ່ງ ຈະຊື່ສັດບໍລິສຸດ, ຈົງຮັກພັກດີຕໍ່ພັກ, ຕໍ່ລັດ, ຕໍ່ສິດຜົນປະໂຫຍດລວມຂອງແມ່ຍິງ ແລະ ເດັກນ້ອຍ, ຈະຕັ້ງໜ້າສຶກສາອົບຮົມ, ປຸກລະດົມແມ່ຍິງບັນດາເຜົ່າ, ບັນດາຊັ້ນຄົນ ໃຫ້ເປັນກຳລັງແຮງເພື່ອປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ປະທານສູນກາງສະຫະພັນແມ່ຍິງລາວຊຸດທີ 5 ມອບສໍ່ດອກໄມ້ແດ່ທ່ານນາງ ອ່ອນຈັນ ທຳມະວົງ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ ແຕ່ສະໄໝທີ 2 ມາເຖິງສະໄໝທີ 4 ຊຶ່ງເປັນຜູ້ຖືຄັນທຸງນຳໜ້າ ພ້ອມກັບທ່ານນາງ ເຂັມເພັດ ພົນເສນາ, ທ່ານນາງ ບົວວອນ ອ່ອນຈັນຫອມ ຮອງປະທານສະຫະພັນແມ່ຍິງລາວ ທີ່ໄດ້ອຸທິດເຫື່ອແຮງສະຕິປັນຍາ, ຫົວຄິດປະດິດສ້າງ ເຂົ້າໃນການຊີ້ນຳນຳພາຂະບວນການພັດທະນາແມ່ຍິງລາວ ກ້າວຂຶ້ນດ້ວຍບາດກ້າວໃໝ່ໜັກແໜ້ນ, ຊຶ່ງກາຍເປັນບົດຮຽນນຳພາອັນລ້ຳຄ່າໃຫ້ແກ່ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວຊຸດທີ 5. ຈາກນັ້ນ, ມວນຊົນຊາວນະຄອນຫຼວງວຽງຈັນໄດ້ເຂົ້າອວຍພອນກອງປະຊຸມໃຫຍ່ດ້ວຍບັນຍາກາດອັນຟົດຟື້ນ, ເຕັມໄປດ້ວຍເນື້ອໃນອັນໜັກແໜ້ນ ແລະ ຄວາມຮັບຜິດຊອບສູງ. ມື້ນີ້ກອງປະຊຸມເອກອ້າງສະຫຼັກຂີດໝາຍປະຫວັດ, ວັດແທກຜົນງານງາມເດັ່ນເດີນດີໄດ້, ສະແດງຈິງໃນດ້ານຫ້າແຜນງານຍຸດທະສາດ, ຫຼາຍໂຄງການວາງວາດໄວ້ວິໄລເລື້ອຍພັດທະນາ. ຮ່ວມແຮງໃຈແກ່ນກ້າ ເອກະພາບປະຕິບັດຂໍ້ແຂ່ງຂັນສາມດີ ທົ່ວສັງຄົມນິຍົມຍ້ອງ ເປັນຂອງຊາວປະຊາເຊື້ອ ທັງຍິງຊາຍຊົມຊື່ນ ບືນບຸກເບີກບໍ່ເລີກຮ້າງ ວາງເວັ້ນລະໄລແທ້ໃດ. ເພື່ອຢັ້ງຢືນເຖິງຜົນງານໃນຕະຫຼອດ 30 ປີຜ່ານມາ, ທ່ານ ຈູມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໄດ້ໃຫ້ກຽດປະດັບຫຼຽນໄຊອິດສະຫຼະຊັ້ນໜຶ່ງໃຫ້ແກ່ສະຫະພັນແມ່ຍິງລາວ. ຫຼຽນໄຊດັ່ງກ່າວ ເປັນການຢັ້ງຢືນເຖິງຜົນງານອັນໃຫຍ່ຫຼວງ ແລະ ດີເດັ່ນຂອງແມ່ຍິງລາວບັນດາເຜົ່າ ໃນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາທຸກໆຂົງເຂດວຽກງານຂອງແມ່ຍິງ ແລະ ຂອງຊາດ. ຈາກນັ້ນ, ທ່ານນາງ ຈັນດີ ປັນແກ້ວ ຕາງໜ້າກອງເລຂາ ຜ່ານມະຕິກອງປະຊຸມໃຫຍ່ຄັ້ງທີ 5 ຜູ້ແທນໄດ້ມີຄວາມເປັນເອກະພາບຮັບຮອງເອົາຫ້າຄາດໝາຍສູ້ຊົນ ແລະ ສີ່ທິດທາງລວມສຳລັບປີ 2006 ຫາປີ 2010 ໂດຍໄດ້ແນໃສ່ໃຫ້ສະຫະພັນແມ່ຍິງແຕ່ລະຂັ້ນ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 5 ບົນພື້ນຖານການຈັດຕັ້ງປະຕິບັດຫ້າແຜນງານ 16 ໂຄງການພັດທະນາແມ່ຍິງ, ເພີ່ມທະວີຄວາມສາມັກຄີແມ່ຍິງລາວບັນດາເຜົ່າ, ບັນດາຊັ້ນຄົນໃຫ້ເປັນປຶກແຜ່ນ ເພື່ອເປັນກຳລັງແຮງໃນການຈັດຕັ້ງປະຕິບັດພາລະບົດບາດໜ້າທີ່ຂອງຕົນ. ສືບຕໍ່ຈັດຕັ້ງປະຕິບັດໂຄງການພັດທະນາແມ່ຍິງໃຫ້ມີປະສິດທິຜົນ, ຊຸກຍູ້ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສາມດີໃຫ້ເປັນຂະບວນຟົດຟື້ນ ແລະ ກວ້າງຂວາງ. ອອກແຮງກໍ່ສ້າງພັກພະນັກງານແມ່ຍິງໃຫ້ເປັນຫຼັກແຫຼ່ງ, ເຮັດໃຫ້ຂະບວນການແມ່ຍິງເຕີບໃຫຍ່ຂະຫຍາຍຕົວ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຕັ້ງໜ້າຫັນທິດລົງຮາກຖານ ເພື່ອປັບປຸງການຈັດຕັ້ງແມ່ຍິງໃຫ້ໜັກແໜ້ນເຂັ້ມແຂງ, ປະກອບສ່ວນເຂົ້າຮ່ວມຂະບວນການກໍ່ສ້າງບ້ານ ແລະ ກຸ່ມບ້ານພັດທະນາ, ເພີ່ມທະວີການພົວພັນຮ່ວມມືກັບການຈັດຕັ້ງແມ່ຍິງບັນດາປະເທດເພື່ອນມິດຍຸດທະສາດ ແລະ ບັນດາປະເທດໃນພາກພື້ນ. ໃນບັນຍາກາດອັນຄຶກຄື້ນ ແລະ ມີຄວາມໝາຍສຳຄັນນີ້, ດ້ວຍມານາຈິດປະຕິວັດ, ດ້ວຍມູນເຊື້ອ ແລະ ຄຸນລັກສະນະອັນສະຫງ່າອົງອາດຂອງຕົນ, ແມ່ຍິງລາວບັນດາເຜົ່າຈະພ້ອມກັນສູ້ຊົນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວຄັ້ງທີ 5 ໃຫ້ປະສົບຜົນສຳເລັດດ້ວຍຄຸນນະພາບອັນໃໝ່ທີ່ໜັກແໜ້ນ ແລະ ໃຫຍ່ຫຼວງກວ່າເກົ່າ. ຂໍອະນຸຍາດສະເໜີບັນດາທ່ານຜູ້ແທນຮັບຮອງເອົາມະຕິກອງປະຊຸມໃຫຍ່. ຂໍຂອບໃຈ. ຂ້າພະເຈົ້າຂໍກ່າວຕັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 5 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ໃນຕອນເຊົ້າວັນທີ 1 ມິຖຸນາ ປີ 2006 ຢູ່ໂຮງແຮມດອນຈັນພາເລດ, ຄະນະສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ຈັດງານໂຮມຊຸມນຸມຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ແມ່ຍິງລາວທົ່ວປະເທດຄັ້ງທີ 5 ຂຶ້ນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສີສະຫວາດ ແກ້ວບຸນພັນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ທ່ານນາງ ສີໄສ ລືເດດມູນສອນ ກຳມະການສູນກາງພັກ, ປະທານສະຫະພັນແມ່ຍິງລາວ, ທ່ານ ແກ່ນຕາ ກອງບຸນມີ ຄະນະປະຈຳພັກ, ທັງເປັນຜູ້ຊີ້ນຳອົງການຈັດຕັ້ງມະຫາຊົນນະຄອນຫຼວງວຽງຈັນ, ພ້ອມດ້ວຍຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຕົວແທນຈາກກະຊວງທະບວງກົມ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງສຳຄັນນີ້ ໄດ້ສະແດງເຖິງຄວາມສາມັກຄີເປັນເອກະພາບຂອງສະຫະພັນແມ່ຍິງລາວ. ແມ່ຍິງລາວບັນດາເຜົ່າ ພາຍໃຕ້ຮົ່ມທຸງຂອງພັກ ເປັນການປຸກລະດົມຂະບວນການແມ່ຍິງບັນດາເຜົ່າໃຫ້ກ້າວຂຶ້ນ ດ້ວຍການຫັນເປັນມະຕິ, ແຜນງານ ແລະ ໂຄງການລະອຽດ, ເຂົ້າຮ່ວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງພັກ, ແຜນພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນຍຸດທະສາດລົບລ້າງຄວາມທຸກຍາກແຫ່ງຊາດຮອດປີ 2010 ໃຫ້ສຳເລັດໂດຍພື້ນຖານ, ແນໃສ່ສ້າງຄອບຄົວໃຫ້ມີຄວາມອີ່ມໜຳສຳລານ, ຄວາມອຸດົມສົມບູນ, ຄວາມຮັ່ງມີຜາສຸກ, ຄວາມເຂັ້ມແຂງ, ສີວິໄລ ແລະ ຍຸຕິທຳ. ເພື່ອເຮັດໃຫ້ຜົນສຳເລັດດັ່ງກ່າວ, ໃນໂອກາດອັນມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍເຊີນຊວນບັນດາທ່ານແຂກຜູ້ມີກຽດ ພ້ອມກັນຍົກຈອກດື່ມເພື່ອສຸຂະພາບ, ຄວາມສາມັກຄີ ແລະ ຊົມເຊີຍຜົນສຳເລັດອັນສະຫງ່າງາມຂອງປະຊຸມໃຫຍ່ຄັ້ງນີ້. ຂໍຮຽນເຊີນ.